ຄືນສີຫອມ ມີເຊຍ ດີມາດ ກາຍເປັນຄ້າຍໆແບບຫ້າງເລີຍ. ຕົບແຕ່ງແບບເປັນໂຮງອາຫານ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຄ່ຳຄືນວັນພຸດທີ່ຕະຫຼາດເຊົ້າທຸກຄົນ. ທາງໜ້າເປັນສະຖານີ BRT ຕະຫຼາດເຊົ້າ. ຕອນນີ້ກະເວລາ 8 ໂມງແລ້ວທຸກຄົນ 8 ໂມງຍັງ 8 ໂມງຍັງ 10 ນີ້ແຫຼະ ໃກ້ທີ່ຊິຮອດຊ່ວງປິດເລກ ຂາຍເລກແລ້ວ. ນີ້ກະເປັນບັນຍາກາດຕະຫຼາດເຊົ້າກາງຄືນ. ມື້ນີ້ກະຊິພາທຸກຄົນລົງໄປຕະຫຼາດກາງຄືນສີຫອມທຸກຄົນ. ໄດ້ຍິນຂ່າວວ່າຕະຫຼາດສີຫອມຈະປິດແລ້ວເນາະ ຈະປິດ. ບໍ່ຮູ້ວ່າເຂົາຈະປິດເລີຍ ຫຼືຈະມີການປິດປັບປຸງຍ້າຍສະຖານທີ່ໄປຂາຍບ່ອນອື່ນກ່ອນຫັ້ນນະທຸກຄົນ. ແຕ່ວ່າມື້ນີ້ກະຊິພາທຸກຄົນໄປເບິ່ງ ເພາະວ່າເພິ່ນຈະປິດ ກຳນົດວັນທີ 24 ຈະໃຫ້ປິດ. ຖືວ່າມື້ນີ້ກະທີ 23 22 23 ລະ ອີກມື້ໜຶ່ງສອງມື້ເທົ່ານັ້ນ ເພິ່ນຍັງໃຫ້ເປີດຂາຍ. ພາທຸກຄົນໄປເບິ່ງບັນຍາກາດຊ່ວງສຸດທ້າຍຂອງຕະຫຼາດສີຫອມ. ດຽວໄປເບິ່ງກັນວ່າແມ່ນແທ້ບໍ່ ເຂົາເຈົ້າຈະປິດ. ເຮົາກະລົງມາທາງທາດດຳ. ມາເບິ່ງບັນຍາກາດທາດດຳຍາມຄ່ຳຄືນ. ແຕ່ວ່າເຫັນຄອມເມັນທີ່ເຂົາເຈົ້າເວົ້າກັນຢູ່ໃນຄອມເມັນເລື່ອງຕະຫຼາດສີຫອມ ວ່າເຂົາຈະຍ້າຍມາຂາຍແຖວທາດດຳນີ້ນະທຸກຄົນ ຫຼືວ່າເຂົາເຈົ້າຈະມີແຜນທີ່ຈະມາເຮັດຕະຫຼາດກາງຄືນຢູ່ເຂດທາດດຳບໍ່ ຫຼືຈັ່ງໃດ? ແຕ່ເຫັນຢູ່ໃນຄອມເມັນ ກະຊອກຫາຂໍ້ມູນບໍ່ໄດ້ວ່າເຂົາເຈົ້າຈະຍ້າຍໄປໃສ ຈະປິດເລີຍ ຫຼືແຄ່ປິດປັບປຸງ ຫຼືຈັ່ງໃດຫັ້ນນະທຸກຄົນ. ດຽວໄປເບິ່ງກັນ. ເຮົາກໍລົງມາທາງເສັ້ນນີ້ ດຽວໄປເບິ່ງກັນຢູ່ຕະຫຼາດກາງຄືນສີຫອມ. ທາງຊ້າຍມືກໍເປັນຮ້ານເບຍ ຄົນເຕັມທຸກມື້. ຊ່ວງນີ້ກໍຖືວ່າເປັນຊ່ວງໂລຊີຊັນທຸກຄົນ ຢູ່ໃນວຽງຈັນກໍຊິບໍ່ຄຶກຄື້ນຫຼາຍປານໃດ ແຕ່ກໍຮ້ານເຫຼົ້າຮ້ານເບຍກໍຍັງເຕັມຢູ່. ແຕ່ວ່າເຂົ້າພັນສານີ້ກໍຊິງຽບລົງກວ່າເກົ່າໜ້ອຍໜຶ່ງ ຊ່ວງໂລຊີຊັນ. ແຕ່ວ່າທຸລະກິດຫຼາກຫຼາຍຢ່າງກໍເຂົ້າມາຫຼາຍເດ້ໃນເຂດນີ້. ດຽວໄປເບິ່ງບັນຍາກາດຕະຫຼາດສີຫອມ. ໄດ້ຍິນວ່າເຂົາເຈົ້າຈະປິດວັນທີ 24 ເບິ່ງກັນ. ຖ້າວັນທີ 24 ກໍຍັງອີກສອງມື້ເທົ່ານັ້ນທຸກຄົນ ເປີດມື້ນີ້ກັບມື້ອື່ນເດີນະ. ນີ້ລ້ຽວຂວາ ລ້ຽວຊ້າຍ ລ້ຽວຊ້າຍເຂົ້າທຸກຄົນ. ຮູ້ສຶກວ່າຢາກງຽບແດ່ໜ້ອຍໜຶ່ງນະ. ຫາບ່ອນຈອດລົດກ່ອນ. ມີບໍ່ບ່ອນຈອດລົດ? ຈອດຢູ່ວັດຈັນບໍ? ຈອດລົດຢູ່ນີ້ກ່ອນທຸກຄົນ ເຂົ້າໄປໂຮມໄອເດຍກ່ອນ. ມັນຈະມີດີມາດຢູ່ນີ້ ຫຼັງໂຮມໄອ ສະບາຍດີກັນອີກເທື່ອໜຶ່ງທຸກຄົນ. ດຽວພາທຸກຄົນຍ່າງເບິ່ງແຖວນີ້ກ່ອນ ບັນຍາກາດສີຫອມ. ຕາມຮ່ອມນີ້ ທາງຂ້າງຊອຍໂຮມໄອເດຍຕໍ່ໃສ່ບ່ອນດີມາດ ບ່ອນນີ້ເຂົາເຈົ້າກໍເຮັດເປັນລັອກເປັນລັອກຮ້ານນີ້. ແຕ່ສ່ວນໃຫຍ່ມີແຕ່ຮ້ານຂອງຄົນຈີນເດ້ ຄົນຈີນໄດ້ບ່ອນຂາຍແຖວນີ້. ໂອ້ ທາງນີ້ທາງເຂົ້າໄປດີມາດ ເຂົ້າມາເບິ່ງ. ໂອ້ ກາຍເປັນຫ້າງເລີຍບ່ອນດີມາດ ເຂົາເຈົ້າເຮັດໃໝ່ບ່ອນ ກາຍເປັນຄ້າຍໆແບບຫ້າງເລີຍ ຕົບແຕ່ງແບບເປັນໂຮງອາຫານ ເຂົາເຈົ້າຈັດເປັນຊຸບເປີມາເກັດໜ້ອຍໜຶ່ງ ເອົາຊຸບເປີມາເກັດຂຶ້ນເທິງ ມາເຮັດເປັນແບບຟູດຄອດອາຫານ. ໂອ້ ຄັກກວ່າເກົ່າເດ້ບັດນີ້ ຄົນຈີນເຂົາເຈົ້າມາບໍລິຫານໂຕນີ້. ໂຕນີ້ກໍເປັນໂຊນຊຸບເປີມາເກັດ. ໂອ້ ກາຍເປັນຮ້ານອາຫານເດີທຸກຄົນ ບ່ອນນີ້ເປັນໂຊນອາຫານ. ທາງນີ້ຕໍ່ໄປກໍຊິເປັນທາງອອກ ຍ່າງອອກ. ດຽວເຮົາຊິຍ່າງອອກທາງ ແລ້ວກໍຍ່າງລຽບຕຶກນີ້. ໂອ້ ຖືວ່າຣີໂນເວດໃໝ່ບ່ອນນີ້ ເປັນຮ້ານອາຫານ ໂຊນຟູດຄອດ ເຂົາເຈົ້າເຮັດເປັນລັອກເປັນລັອກ. ສີຫອມໂສມໃໝ່ ເຂົາເຈົ້າເອົາໄມ້ພາເລດນີ້ມາເຮັດ. ຍ່າງອອກມາກໍສອດທາງນີ້ ສອດສີ່ແຍກໄຟແດງເຊັນເຕີພອຍ. ຮ້ານໂຕນີ້ກໍປ່ຽນເລື້ອຍໆຢູ່ ເລັ່ງແຊບ. ຊ່ວງໜຶ່ງເປັນຮ້ານອັນ ອີ່ຫຍັງເກາະ ຊ່ວງໜຶ່ງເປັນຮ້ານແບບຈີນໆນະ ຂອງອ້າຍເຈຍມາເຮັດ ແລ້ວປ່ຽນເຈົ້າຂອງອີກລະ. ຕຽວແມ່ກອງ. ຄຶກຄື້ນໂຊນນີ້ ການຄ້າການຂາຍ ມີຫຼາກຫຼາຍຢ່າງ. ລົດເທີເຣຍມາຈຸດນີ້ ແຕ່ວ່າມື້ນີ້ຖືວ່າຝົນຕົກເກືອບເບິດມື້ ມາຊ່ວງແລງນີ້ກໍຖືວ່າງຽບແດ່ ສີຫອມມື້ນີ້. ພຸ້ນ ລຽບຕຶກນີ້ກໍຊິມີແຕ່ຮ້ານ. ດຽວຍ່າງກັນຕໍ່ໄປ ຍ່າງຂຶ້ນໄປໂຊນຕະຫຼາດກາງຄືນສີຫອມກ່ອນທຸກຄົນ. ຂາຍເຮືອນໂຕນີ້ກໍ ລົດກໍຍັງເຂົ້າມາຢູ່. ໂອ້ ເດ້ ໂຊນຕະຫຼາດກາງຄືນສີຫອມ ມີໝີ່ເຊຍ ດີມາດ ມີຮ້ານອາຫານເກືອບທຸກຢ່າງໃນເຂດນີ້ ອາຫານລາວ ອາຫານໄທ ອາຫານຈີນ ຄົບໃນເຂດນີ້. ເຂົາເຈົ້າກໍຣີໂນເວດໃໝ່ ໂຕດີມາດນີ້ ກາຍເປັນສູນອາຫານເດີທຸກຄົນ. ໂຊນນັ້ນນະ ໂຊນຫ້ອງນ້ຳ. ທາງນີ້ກະຂາຍທຸລຽນ ໝາກໄມ້. ຂວາມືເຮົາ ຖືວ່າເປັນສູນລວມອາຫານຂອງວຽງຈັນ ສີຫອມ. ຖ້າຜູ້ໃດມາທ່ຽວວຽງຈັນກໍຕ້ອງມາເຂດນີ້. ແລ້ວກໍມີຮ້ານນວດ ມີຮ້ານນວດ ມີຫຼາຍໆຢ່າງ ສູນກາງການທ່ອງທ່ຽວນະ ສີຫອມ. ໂອ້ ບ່ອນນີ້ເຂົາເຈົ້າເອົາຕັ່ງມາໃຫ້ນັ່ງ. ດຽວຍ່າງມາເບິ່ງເຂົາເຈົ້າເຮັດຫຍັງວະ ບ່ອນໄວລຸ້ນ. ໂອ້ ເຂົາເຈົ້າຖ່າຍຮູບແບບເປັນໜັງສືພິມເລີຍ. ໂອ້ ເທ່ເວີຍ ໂຊນໄວລຸ້ນ ເພັ້ນລາຍ ເພັ້ນລາຍແບບຊົ່ວຄາວ. ມີຮ້ານດອກໄມ້ພ້ອມ. ໂອ້ ໄວລຸ້ນມາຫຼາຍມື້ນີ້. ອາຫານຈີນ ອາຫານລາວ ດຽວນີ້ກະອາຫານຈີນກະເຂົ້າມາລາວຫຼາຍ ຄົນລາວກະເລີ່ມປ່ຽນໄປ ເລີ່ມກິນອາຫານຈີນກັນຫຼາຍຂຶ້ນ. ຊື້ໝາກພ້າວກິນເນາະ. ຍ່າງເລາະໄປ. ວ່າຊິກິນໝາກພ້າວກໍຮູ້ສຶກປວດຍ່ຽວແດ່. ໂອ້ ຄັກເລີຍ ອາກາດປອດໂປ່ງມື້ນີ້ ຮູ້ສຶກເຢັນ ຫາຍໃຈກໍໂລ່ງດີມື້ນີ້ ຮູ້ສຶກສະບາຍ ສະບາຍ. ດຽວເບິ່ງອາຫານກ່ອນ ພາທຸກຄົນເບິ່ງອາຫານກ່ອນ. ດຽວຍ່າງເຂົ້າມາເບິ່ງນີ້ທຸກຄົນ. ເບິ່ງຂອງກິນນະ. ປາແຊລມອນ. ເຕັມເລີຍ ໄຂ່ລູກ. ໂອ້ ເຊຟ ເຊຟ. ໂອ້ ພິດຊາ ພິດຊາອີຕາລີ. ລາວນວດແປ້ງໃຫ້ເບິ່ງເລີຍ ພິດຊາ. ໂອ້ Mi piace la pizza. ພິດຊາ. Eh? Mi piace la pizza, buona, eh? ອໍຣິຈິນໍ Napolitana pizza. ອໍຣິຈິນໍ ອີຕາລີ. Italia, sì. ອີຕາລີ. ເປັນຕາແຊບເລີຍລາວເຮັດ ໃສ່ຊອສ. ເດ້ ຜົນງານຂອງລາວ. ຄັກໆ ມີແຕ່ຂອງກິນເປັນຕາແຊບເວີຍ. ແຕ່ວ່າໄດ້ຍິນຂ່າວວ່າເຂົາເຈົ້າຈະປິດວັນທີ 24 ແມ່ນບໍ່? ດຽວລອງຖາມເຂົາເຈົ້າກ່ອນ. ແຕ່ວ່າມັນເປັນນຳມັນແຄບບໍ່ ມັນແຫຍ່ກັນບໍ່ ເຂົາຊິປັບປຸງໃໝ່ບໍ່ ຫຼືຈັ່ງໃດ? ກ້ຽງຂາຍດີຂະໜາດ ຄັ້ນໝາກກ້ຽງສົດນະ. ດຽວມາເບິ່ງໂຊນອື່ນ ຫຼືວ່າເຂົາຊິປັບປຸງມັນອັນນີ້ບໍ່ ມັນແຄບບໍ່ ມັນແຄບແລ້ວຄົນຫຼາຍຍ່າງບຽດກັນບໍ່ ຫຼືເຂົາຈັ່ງຊິປິດ ຢ້ານປິດປັບປຸງ. ນີ້ມີຫຍັງແດ່ ພາທຸກຄົນເບິ່ງ. ໄຂ່ໝຶກ. ໂອ້ ຄົບເລີຍເວີຍ ຕີນໄກ່ ໄກ່ ຄົບເລີຍ ທັງພໍ່ຄ້າຊາວຂາຍ ທັງຄົນລາວ ຄົນຈີນ ຄົນຝຣັ່ງກໍມີຢູ່ນີ້ ຄົບນະ ອາຫານທຸກປະເທດນີ້ ຢູ່ນີ້ ອາຫານຍີ່ປຸ່ນຕົວນີ້ ຄຳລະ 5000 ເນາະ. ຊູຊິ 5000 ບໍ່ແພງນະ ຄຳ 5000 ກີບ. ແລ້ວມາເບິ່ງໂຊນທາງໜ້າ ເຂົາເຈົ້າຂາຍຫຍັງ. ເອົາໄປເລ່ນໄດ້ເລີຍ ຄົນດູເຍອະ ເຮົາບໍ່ຢາກຮູ້. ທຸລຽນ 100,000 150,000. ດຽວພາທຸກຄົນຍ່າງຂຶ້ນໄປເບິ່ງທາງນີ້. ໂອ້ ຄົນເຕັມເລີຍ ມານັ່ງກິນຢູ່. ທາງໃນມັນຈະມີບຸບເຟເດ້. ບໍ່ໄດ້ມາເລາະຕະຫຼາດສີຫອມນີ້ກະດົນນະ ເກືອບ 3 ເດືອນນະ ບໍ່ໄດ້ມາຍ່າງເລາະນີ້. ຄົນຫຼາຍມື້ນີ້ກະ ແຕ່ວ່າອາຫານມີຫຼາກຫຼາຍຢູ່ນີ້. ແລ້ວກະແມ່ຄ້າຊາວຂາຍແຕ່ລະຄົນກະຖືວ່າສະອາດຢູ່ນີ້ ເຮັດສະອາດໂດຍວັດທະນະທຳຄົນລາວເນາະ. ຄົນລາວເປັນຄົນແບບນີ້ແດ່ ມັກສະອາດ ຄ້າຍໆຄືກັນລະ ຈະເປັນແບບຄືຄົນລາວ ຄົນໄທ ຄົນລາວ ຄົນໄທ ຄົນກຳປູເຈຍ ຄົນໃນໂຊນອາຊຽນນີ້ ສ່ວນໃຫຍ່ກະຊິຄ່ອນຂ້າງວ່າເປັນຄົນແບບມັກຄວາມສະອາດ. ໂຊນນີ້ກໍເປັນຮ້ານອາຫານ ຮ້ານອາຫານລາວຄຳອາພາດເມັນ. ດຽວຍ່າງຂຶ້ນມານີ້ໜ້ອຍໜຶ່ງກ່ອນ. ໂຊນນີ້ກໍບໍ່ທັນມີຫຍັງ ມີຮ້ານນວດ ຮ້ານເບຍ. ມີບ້ານພັກແບບແບັກແພັກເກີນຳເດ້ຢູ່ນີ້. ດຽວຊິຍ່າງກັບຄືນນະທຸກຄົນ ພາທຸກຄົນໄປເບິ່ງອີກມຸມຂອງສີຫອມ. ແມ່ຄ້າມີແຕ່ຄົນງາມໆ ຢາກມາຂາຍຢູ່ ເຄື່ອງຢູ່ສີຫອມນີ້ ເປັນຕາຂາຍດີ ແຕ່ວ່າບໍ່ຮູ້ວ່າຕິດຕໍ່ຢູ່ໃສ ໜ້າຈະແພງອີກ. ຄົນ ເຂົາເຈົ້າຂາຍອາຫານ ຂາຍດີນະ. ອາຫານກໍບໍ່ແພງຫຼາຍນະ ຢູ່ສີຫອມ ທຳມະດາລາຄາ ຄັນທຽບກັບຕ່າງປະເທດເນາະ ກໍຖືວ່າບໍ່ແພງ ຢູ່ສີຫອມ ຖືວ່າຄ່າຄອງຊີບພໍດີ. ຕີນໄກ່. ຂາຍຈັ່ງໃດຕີນໄກ່? ມັນ 70,000 ກີບເຈົ້າ. ຊື້ຕີນໄກ່ກ່ອນ. ເອົາຕົວໃດ? ຂອງເຮົາເອົາກ່ອງໜຶ່ງ ປົນກັນ. ຕົວໃດບໍ່ເຜັດນີ້? ຕົວນີ້ບໍ່ເຜັດເຈົ້າ. ມັນເປັນ 70,000 ພໍດີ 100 ບາດທຸກຄົນ. ເອົາ 100 ບາດ. ເຮັດກ່ອງ 80. ໄດ້ຍິນເຂົາວ່າຊິປິດວັນທີ 24 ບໍ່? ປິດແທ້ບໍ່? ວັນທີ 24 ຕອນແລງເຮົາເລີ່ມເອົາອັນນັ້ນໂລອອກ ແຕ່ວ່າທາງໜ້າຍັງຂາຍປົກກະຕິ. ເຂົາເຈົ້າຊິຍ້າຍບໍ່? ແມ່ນ ຍ້າຍໄປທາດດຳ. ໂອ້ ຍ້າຍໄປທາດດຳ ເຂົາຊິຂາຍອ້ອມທາດດຳບໍ່? ແມ່ນຕິ. ເຮົາກໍບໍ່ຮູ້ເດ. ອັນນີ້ເປັນດິນຂອງອັນນັ້ນນະ ຂອງເຂົາເຈົ້າ. ໂອ້ ແລ້ວເຂົາຊິເຮັດອັນເຊົ່າຊັ້ນຫວາ. ເຂົາມີໂຄງການໃໝ່ເນາະ. ເຂົາກໍຊິຍຸບເລີຍ. ໂອ້ ບ່ອນນີ້ມັນບໍ່ແມ່ນດິນລັດເນາະ. ເຂົາເຈົ້າມີໂຄງການຊິກໍ່ສ້າງ. 140,000 ເຈົ້າ. ເອົາຕົວໃດ? ເອົາຕົວນີ້ ຕົວນີ້ບໍ່ເຜັດບໍ່? ໂດຍ ປົນກັນນະ ຕົວເຜັດ. ຈຳເປັນແຫຼະເນາະ. ແຕ່ວ່າຟ້າວຄູນຫັ້ນເຂົາເຈົ້າຂາຍປົກກະຕິ ເຮົາກໍຈອງອີກລັອກໜຶ່ງຢູ່ພຸ້ນ ມັນຊິເຮັດຮ້ານອີກ. ແຕ່ໄປທາດດຳມັນກໍແຄບໆ ມັນຊິໄດ້ຂາຍບໍ່ເບິດດອກຄົນຢູ່ນີ້. ແມ່ນ ເຮົາຢ້ານແຕ່ວ່າລູກຄ້າບໍ່ຮູ້ເນາະ ບາງເທື່ອລູກຄ້າກໍບໍ່ນຳ. ໄດ້ແຕ່ເຄິ່ງດຽວນະ. ແມ່ນ ບາງຄົນເຂົາກໍບໍ່ໄປເດ້ ບາງຄົນເຂົາກໍບໍ່ເຊົ່າ. ເອີ ບໍ່ແມ່ນ ຜິດຄົນ. ປົກກະຕິເຊົ່າຢູ່ນີ້ເທົ່າໃດຊະ? ຂອງທາງຫຼັງໜ້າຈະ 4-5 ລ້ານນີ້ແຫຼະ ແຕ່ວ່າທາງໜ້າເຮົາ 7 ລ້ານກວ່າ. ໂອ້ 7 ລ້ານຕໍ່ເດືອນ. ໄດ້ຕີນລະ 10 ຕົວໜຶ່ງບໍ່? ເກືອບ ເກືອບ. ໂອ້ ເຂົາເຈົ້າຈະປິດເດ້ທຸກຄົນ ເຂົາເຈົ້າຈະປິດວັນທີ 24 ເພາະວ່າດິນ ແຕ່ວ່າກັບ ເຂົາກໍບໍ່ຄອນເຟີມ ແຕ່ວ່າດິນຕົວນີ້ມັນບໍ່ແມ່ນດິນຂອງລັດ ເຂົາເຈົ້າວ່າ. ບໍ່ຮູ້ຈະແມ່ນຫຼືບໍ່ເດີທຸກຄົນ ຖ້າເວົ້າຜິດກະຕ້ອງຂໍໂທດຂໍອະໄພ. ແຕ່ວ່າຖ້າ FC ຫຼືວ່າຜູ້ໃດທີ່ມີຂໍ້ມູນກ່ຽວກັບດິນເຂດນີ້ກະຄອມເມັນແນະນຳກັນແດ່ເນາະ. ຄົນຈີນຂາຍເຄື່ອງຫຼາຍຢູ່ນີ້. ກຳລັງຄຶກຄື້ນເນາະ ຂາດຕະຫຼາດກາງຄືນຫັ້ນກໍຂາດສີສັນໄປຫຼາຍເຕີບ ແຕ່ວ່າເຮົາກໍຊິຂາຍຕາມແຄມນີ້ຄືເກົ່າຫັ້ນແຫຼະ ແຕ່ທໍ່ແຕ່ເປັນໂຊນຕະຫຼາດທາງໃນມັນຊິຂາດໄປ. ໂອ້ຍ ໄປຍ່ຽວກ່ອນ. ກັບແລ້ວທຸກຄົນ ບັດນີ້ດຽວຊິພາທຸກຄົນເບິ່ງບັນຍາກາດຄ່ຳຄືນ ເຂດສີຫອມ ອອກໄປທາງຊອຍຖະໜົນເສດຖາ ຂຶ້ນໄປທາງຫໍຄຳ. ອ້ ແຕ່ວ່າຄົນຈີນມາຊື້ກິດຈະການແຖວນີ້ກໍຫຼາຍເດ້ທຸກຄົນ. ຄືວ່າບ່ອນທຳເລທອງລະບ່ອນນີ້. ໂອ້ ໂຕນີ້ເປັນຕຶກເກົ່າເດ້ ຊ້າຍມື ໂຮງແຮມແສງລາວ. ໂອ້ ຜູ້ສາວ ຜູ້ສາວອາຍຸ 17 18. ດຽວຂຶ້ນມາເບິ່ງທາງຖະໜົນເສດຖາ. ບັນຍາກາດມື້ນີ້ກໍອາກາດດີຂະໜາດທຸກຄົນ ຍ່າງເລາະກາງຄືນແບບອາກາດສົດຊື່ນນະ. ກິນຫຍັງກະແຊບໄດ໋ ອາກາດເຢັນໆແບບນີ້ ເຢັນແລ້ວກະແບບອາກາດມັນຫາຍໃຈໄດ້ເຕັມປອດແບບນີ້ ກິນຫຍັງກະແຊບ ມັນເປັນແບບ ເຮົາກະຊື້ເອົາຕີນໄກ່ ເປັນຮ້ານເບຍທີ່ໄວລຸ້ນຕິດກັນ. ບັນຍາກາດໜ້າໂຮງແຮມຮິລຕັນ. ໂອ້ ມີສະປີຣິດດີຂະໜາດ ບໍ່ມີແຂກຈັກຄົນກໍນັ່ງຮ້ອງເພງເລີຍ. ສະປີຣິດດີຂະໜາດ ໜ້າອາເມຊອນນ້ຳພຸ. ທຸກຄົນ ກະຊິປະມານນີ້ເດີ ສຳລັບໃນຄລິບນີ້. ຖ້າຜູ້ໃດມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ເດີ ເພື່ອເປັນກຳລັງໃຈໃຫ້ກັນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ.